ວັດດີ ແລະ ສະບາຍດີເດີຈ້າ ພໍ່ແມ່ພີ່ນ້ອງ ທັງຝັ່ງໄທ ຝັ່ງລາວ ແລະ ຕ່າງປະເທດ. ມື້ນີ້ມາພົບມາພໍ້ກັບຊ່ອງປ້າມຸ້ຍສາວລາວເນາະພີ່ນ້ອງ. ມື້ນີ້ປ້າມຸ້ຍຊິເອົາໝາກຖົ່ວໄຮ່ ແລະ ໝາກຫຸ່ງໄປໃຫ້ນ້ອງງົວກິນເນາະ ກໍຄືນ້ອງແດງ ເພິ່ນໄດ້ປ່ຽນຊື່ໃໝ່ແລ້ວເດີພີ່ນ້ອງ. ແລະ ປ້າມຸ້ຍກໍຊິພາພີ່ນ້ອງ FC ໄປເບິ່ງສະຖານທີ່ທີ່ນ້ອງງົວເພິ່ນນອນເນາະ. ຕອນນີ້ນ້ອງແມວກໍບໍ່ຮູ້ວ່າເຮັດຫຍັງກັບປ້າມຸ້ຍ ບໍ່ຮູ້ວ່າຂູດປ້າມຸ້ຍບໍ່ເນາະພີ່ນ້ອງ. ແລະ ນ້ອງງົວຂອງເຮົາຕອນນີ້ເພິ່ນຊິໜ້າຮັກຄື ເພິ່ນຊິປ່ຽນແປງບໍ່? ແຕ່ກ່ອນເພິ່ນໄລ່ຊົນເນາະ ເຮົາຊິມາເບິ່ງຕອນນີ້ວ່າເພິ່ນຊິມີຄວາມປ່ຽນແປງ ຫຼືວ່າຈັ່ງໃດເນາະ. ຖ້າປ້າມຸ້ຍເອົາໝາກຫຸ່ງກັບໝາກຖົ່ວໄປໃຫ້ເພິ່ນກິນ ເພິ່ນຊິເຮັດແນວໃດກັບປ້າມຸ້ຍເນາະພີ່ນ້ອງ. ຖ້າໄປຕິດຕາມນຳກັນເລີຍ. ແຕ່ຕອນນີ້ປ້າມຸ້ຍຊິພາໄປເບິ່ງພີ່ນ້ອງ ຫວ່າງທີ່ເພິ່ນນອນ ຫວ່າງທີ່ເພິ່ນພັກເຊົາ ເວລາເພິ່ນອອກໄປກິນຫຍ້າຢູ່ທາງເດີ່ນເນາະ ແລະ ເວລາກັບມາຕອນແລງໆ ເພິ່ນຈະນອນຢູ່ໃສເນາະ. ແລະ ອ້າຍໂຊກກໍໄດ້ໄປເອົາຫຍັງມາໃຫ້ນ້ອງງົວນອນ. ໄປ ໄປເບິ່ງນຳກັນເລີຍພີ່ນ້ອງ ມາ. ນີ້ ຫວ່າງນີ້ແຫຼະທີ່ນ້ອງງົວນອນເນາະພີ່ນ້ອງ. ອ້າຍໂຊກກໍໄດ້ເຟືອງມາໃຫ້ນ້ອງງົວ ປູໃຫ້ນ້ອງງົວ ນ້ອງງົວມັກສຸດໃຈເລີຍ ເທິງນອນເທິງຂີ້ໃສ່ເນາະພີ່ນ້ອງ ເຕັມເລີຍ. ສ່ວນນ້ອງແມວເຮົາກໍຍັງມາຢູ່ ແຕ່ໝາກໂມທີ່ປ້າມຸ້ຍໃຫ້ເພິ່ນກິນໃນມື້ນັ້ນນະພີ່ນ້ອງ ມື້ທີ່ເຮົາກິນໝາກຂາມຫັ້ນເດ້ພີ່ນ້ອງ ເພິ່ນນະບໍ່ຍອມກິນກາບເນາະ. ສົງໄສເພິ່ນຈະບໍ່ມັກກິນໝາກໂມເນາະພີ່ນ້ອງ. ປົກກະຕິນີ້ງົວ ຫຼືວ່າແບ້ ຫຼືວ່າຫຍັງນີ້ ຈະມັກກິນໝາກໂມ ແຕ່ວ່ານ້ອງງົວຂອງເຮົາບໍ່ມັກກິນເນາະພີ່ນ້ອງເນາະ. ສ່ວນຄອກໄກ່ຂອງເຮົາກໍຍັງມີໄກ່ແຕ່ສອງໂຕໜຶ່ງພີ່ນ້ອງເອີຍ ເພາະວ່າໄກ່ໄຂ່ຂອງເຮົາກໍຍັງບໍ່ທັນໄດ້ເທື່ອເນາະ. ແລະ ເຮົາຊິຫາເລາະເບິ່ງນີ້ກ່ອນ. ນ້ອງງົວນີ້ໃຫ້ຄຸນປະໂຫຍດຫຼາຍຢ່າງເດ້ພີ່ນ້ອງ ໃຫ້ເທິງຝຸ່ນ ເພາະວ່າເຮົາໄດ້ເທິງຂີ້ງົວເນາະ ເພິ່ນຈະຂີ້ເຕັມນີ້ ເຮົາສາມາດຫາຍໄປຂາຍຕໍ່ໄດ້ເດ້ພີ່ນ້ອງ. ເພາະວ່າຊ່ວງນີ້ແມ່ຄ້າຊາວຂາຍທີ່ປູກຜັກເນາະ ເພິ່ນກໍສົນໃຈຝຸ່ນເນາະ. ຖ້ານ້ອງງົວແບບວ່າຂີ້ສະສົມສະສົມ ເຮົາກໍຈະຕຽມຫາຍໃສ່ກະສອບໄວ້ຂາຍເນາະພີ່ນ້ອງ. ເພາະວ່າເຫັນແມ່ປ້າທີ່ເພິ່ນຂາຍລາບນະ ເພິ່ນຫາຍຂາຍຄືກັນເນາະ. ເຮົາກໍໄດ້ຮຽນຮູ້ຈາກເພິ່ນເນາະພີ່ນ້ອງ ເພາະວ່າເພິ່ນລ້ຽງງົວກໍປະມານສາມໂຕ ຄວາຍແດ່ສາມໂຕ ແຕ່ເປັນຕາອີ່ຕົນໃດ ເພິ່ນຫາເລົ່າສູ່ປ້າມຸ້ຍຟັງວ່າງົວຂ້ອຍກໍຄົນລັກເນາະ. ເວລາເພິ່ນເອົາໄປລ່າມໄວ້ຢູ່ແຖວທົ່ງໄຮ່ທົ່ງນາພີ່ນ້ອງ ຄົນທີ່ແບບວ່າຂີ້ລັກ ຫຼືວ່າຜູ້ທີ່ບໍ່ຫວັງດີກໍມາປົດເອົາໄປເນາະ ແບບວ່າເປັນຕາເສຍໃຈນຳເພິ່ນເນາະ. ການທີ່ເຮົາລ້ຽງສັດເຮົາກໍຮັກເນາະພີ່ນ້ອງ ແລ້ວກະເຮົາກໍຢາກໄວ້ໃຫ້ເປັນປະໂຫຍດແກ່ຄອບຄົວ. ກຳລັງລ້ຽງແບບວ່າພໍໄດ້ເບິ່ງພໍໄດ້ແຍງ ເພາະວ່າຄົນລັກເອົານະພີ່ນ້ອງ ເປັນຕາອີ່ຕົນເພິ່ນອີ່ຫຼີ. ນີ້ແຫຼະ ເຟືອງຂອງເຮົາກະ ເຮົາໄປເອົາຈາກຜູ້ທີ່ປັ່ນເຂົ້າເນາະພີ່ນ້ອງ. ເວລາປັ່ນເຂົ້າ ເຟືອງຈະຂຶ້ນເປັນກອງພູ ແບບຄືແບບວ່າພູເລີຍເນາະ ເພິ່ນຈະຄູນຂຶ້ນສູງໆ. ນ້ອງໂຊກກະໄດ້ໄປຂໍເອົານຳເພິ່ນມາເນາະ ເພິ່ນກະແປງໃຫ້. ດຽວຈັກໜ້ອຍກະຝົນຕົກນີ້ ຫວ່າງນີ້ກະຄືຊິປຽກ ນ້ອງງົວກະຈັກຊິນອນຫວ່າງໃສເນາະ. ຄັນໃຫ້ໄປນອນໃນຫວ່າງກົກໄມ້ກະຢ້ານເນາະພີ່ນ້ອງ ເພາະວ່າຟ້າຝົນກະຊ່ວງນີ້ຄືຊິເບິດຍາມຝົນແລ້ວ ເພາະວ່າມັນຮອດລະດູຍາມໜາວແລ້ວເນາະພີ່ນ້ອງ. ປະ ບັດນີ້ເຮົາຊິໄປເບິ່ງນ້ອງງົວ ຊິເອົາໝາກຖົ່ວກັບໝາກຫຸ່ງໄປໃຫ້ນ້ອງງົວກິນເນາະພີ່ນ້ອງ. ໄປເບິ່ງນຳກັນເລີຍ. ເດ້ ນ້ອງງົວຂອງເຮົາກຳລັງຢູ່ນີ້ພີ່ນ້ອງ. ດຽວຈັກໜ້ອຍປ້າມຸ້ຍຊິໄປຫາໝາກຖົ່ວກັບກາບໝາກຫຸ່ງມາໃຫ້ເພິ່ນກິນເນາະ. ນ້ອງແດງ ຈ໊ະເອ. ສະບາຍດີ ກາບສະຫວັດດີ ແລະ ສະບາຍດີເດີຈ້າພໍ່ແມ່ພີ່ນ້ອງ. ມື້ນີ້ເຮົາຊິມາເອົາໝາກຖົ່ວໄຮ່ໃຫ້ນ້ອງງົວກິນເນາະ ກໍຄືນ້ອງແດງພີ່ນ້ອງ. ຕອນນີ້ນະ ນ້ອງແດງເພິ່ນເຊົາໄລ່ຊົນແລ້ວເດີຈ້າ ເພາະວ່າຕອນນີ້ນະ ກ່ຽວວຽນກ່ຽວວຽນຢູ່ ປ້າມຸ້ຍຈົນຊິໄດ້ແລ່ນປົບເອງແຫຼະເນາະພີ່ນ້ອງ. ແລະເພິ່ນກໍມີກະລິ່ງທີ່ໜ້າຮັກ ໜ້າຮັກທັງສາມໂຕເລີຍເນາະພີ່ນ້ອງ. ເອົ້າ ເວລາມີຂອງກິນນະ ເພິ່ນຈະແບບວ່າມາວົນມາວຽນ ແບບວ່າມາຢູ່ໃກ້ຊິດເຮົາຕະຫຼອດເວລາເລີຍ. ແຕ່ການທີ່ໄລ່ຊົນກໍຍັງໄລ່ຢູ່ຄືເກົ່າເນາະ ແບບວ່າຄັນຊ່ວງເພິ່ນຫຶນໆນະ ເພິ່ນຈະໄລ່ຊົນເນາະພີ່ນ້ອງ. ດຽວເຮົາຊິເອົາໃຫ້ນ້ອງງົວກິນ. ນ້ອງແດງເນາະ ໜ້າຮັກແລ້ວ ຕອນນີ້ເປັນຄົນຄຳຮູ້ແລ້ວ. ມື້ນີ້ອາກາດຝົນຄືຊິຕົກ ແລະເຮົາກໍບໍ່ໄດ້ເອົານ້ອງແດງອອກໄປນອກເນາະ. ເຮົາຈະໃຫ້ເພິ່ນກິນຫຍ້າຢູ່ໃນເດີ່ນໃນເຮືອນເລີຍຈ້າ ເພາະວ່າເພິ່ນກຳລັງອ້ວນຂຶ້ນແຫຼະເນາະ. ມີແຕ່ເພິ່ນນີ້ແຫຼະອ້ວນຂຶ້ນ ສ່ວນສອງໂຕນັ້ນ ຝຣັ່ງນ້ອຍທັງສອງນະ ຍັງຈ່ອຍຢູ່ພີ່ນ້ອງ ເຫັນແຕ່ກະດູກຂ້າງເນາະ ເປັນຕາອີ່ຕົນເພິ່ນ. ສ່ວນໂຕນີ້ກຳລັງຈະເປັນສາວເລີຍເດີ ນ້ອງແດງນີ້. ລອງເບິ່ງເນາະພີ່ນ້ອງ ຖ້າອັນປ້າມຸ້ຍເບິດຂອງກິນ ອັນເພິ່ນຍັງຊິໃຫ້ປ້າມຸ້ຍຈັບຢູ່ບໍ່ເນາະ. ອັນນີ້ຖົງຢາງແດງ ຖົງຢາງເບິດແລ້ວ ຖົງຢາງ ໝາກມ່ວງ. ເອົາ ກິນເລີຍ ນີ້. ຕອນດຽວນີ້ນະ ເຮົາບໍ່ໄດ້ຜູກເພິ່ນເລີຍເນາະພີ່ນ້ອງ ເພາະວ່າປ່ອຍເພິ່ນຕາມເດີ່ນເຮືອນເລີຍ ໃຫ້ເພິ່ນຍ່າງເລາະຕາມໃຈຕາມສະບາຍເລີຍ ບໍ່ໄດ້ຜູກບໍ່ໄດ້ມັດເພິ່ນໄວ້ເນາະ. ມີແຕ່ຕອນທີ່ເຮົາເອົາເພິ່ນອອກໄປນອກ ແລ້ວຈະມັດຈະຜູກເພິ່ນໄວ້ເນາະ. ນີ້ຕອນນີ້ເພິ່ນກຳລັງອຶກກະທຶກຄຶກໂຄມຢູ່ເນາະພີ່ນ້ອງ ແລະເພິ່ນທີ່ສຳຄັນນະ ເພິ່ນຕິດນ້ອງນຸ້ຍພີ່ນ້ອງເອີຍ. ເຫັນນ້ອງນຸ້ຍນີ້ໄລ່ແທ້ໄລ່ວ່າ ແບບອັນຢາກຢູ່ກັບໃກ້ກັບນ້ອງນຸ້ຍເນາະພີ່ນ້ອງ. ຕອນນີ້ເພິ່ນກຳລັງຈັກຊິເຮັດຫຍັງກັບປ້າມຸ້ຍ ເບິດແລ້ວ ເບິດແລ້ວນີ້ ເບິດແລ້ວ. ບໍ່ເຊື່ອບໍ່ ເອົາເບິ່ງນີ້ ມັນເບິດແລ້ວ. ຍັງບໍ່ຮູ້ ຍັງບໍ່ເຊື່ອຢູ່ວ່າມັນເບິດແລ້ວແດງ. ເອົາໄປ ເອົາຖົງຢາງໄປເລີຍ ໄປກິນຫຍ້າໄປ. ໄປ ໄປ ມາກິນຫຍ້າເລັວ ມາ ມາ ແດງ ໄປກິນຫຍ້າ ໄປກິນຫຍ້າກັບໝູ່ເຈົ້າເດີ. ໄປ ໄປກິນຫຍ້າເດີ. ບາຍບາຍ ໄປກິນຫຍ້າ ໄປກິນຫຍ້າ ມັນເບິດແລ້ວ ໄປກິນຫຍ້າເດີ. ເຈົ້າຊິໃຫ້ຂ້ອຍຈູງໄປບໍ່? ຮະ? ມາ ຂ້ອຍຊິຈູງໄປ. ຕອນນີ້ຍັງບໍ່ຍອມເລີຍພີ່ນ້ອງ ຍັງເດ້ ໄປກິນຫຍ້າ ມັນເບິດແລ້ວຫັ້ນ ມັນບໍ່ມີແລ້ວ ມັນເບິດແລ້ວ ໄປກິນຫຍ້າເດີ. ເບິ່ງເດີພີ່ນ້ອງ ເພິ່ນຊິຟັງຄວາມຢູ່ບໍ່. ແລະບັນຍາກາດມື້ນີ້ນະ ບໍ່ຮ້ອນບໍ່ໜາວ ແລະທີ່ສຳຄັນແດດຍັງບໍ່ອອກ ແຕ່ມີຝົນຝອຍລົງມາເນາະພີ່ນ້ອງເນາະ ຄືຝົນຊິຕົກເນາະ. ຄັນຝົນຕົກນີ້ ຄືຊິໜາວໂລດແຫຼະ ຄັນຝົນຕົກເນາະ ເພາະວ່າອາກາດຍາມນີ້ ຮອດລະດູຍາມໜາວແລ້ວເນາະພີ່ນ້ອງເນາະ. ລົມ ຕອນເຊົ້າໆນີ້ກໍຈະມີລົມ ຫົວລົມອອກ ແລ້ວກໍຕອນແລງໆເນາະພີ່ນ້ອງ ລົມກໍຈະອອກ ແບບວ່າຄືຍາມໜາວໂຕຈິງເລີຍເນາະ. ເພາະວ່າປີນີ້ນະ ເຮົາວ່າໜາວແຮງເນາະພີ່ນ້ອງ ກໍຄືຊິໜາວໄວເນາະ. ຕອນນີ້ນ້ອງງົວນະເປັນມິດກັບປ້າມຸ້ຍແລ້ວ ແຕ່ກ່ອນເປັນສັດຕູ ດຽວນີ້ເປັນມິດເນາະພີ່ນ້ອງ. ເພາະວ່າແຕ່ກ່ອນນະໄລ່ຊົນເນາະ ດຽວນີ້ຫາຢູ່ໃກ້ແລ້ວເດ້. ສະບາຍດີ ນ້ອງງົວເນາະພີ່ນ້ອງ. ໄປ ແດງມາພີ້ແດງ ໄປ ໄປກິນຫຍ້າປະ. ໄປ ຊິຈູງໄປກິນຫຍ້າເດີ. ມາກິນຫຍ້າເລັວ. ນີ້ນ້ອງງົວໜ້າຮັກເດີພີ່ນ້ອງ ໃຫ້ຈູງອີກ. ໄປກິນຫຍ້າ ຫຍ້າຂອງເຮົາກໍເລີ່ມບໍ່ມີແລ້ວ. ກິນນ້ຳບໍ່? ກິນບໍ່ນ້ຳ? ກິນນ້ຳເລັວ. ດຽວເຮົາຊິເອົາອັນຄຸນີ້ນະ ຄຸໃຫ້ນ້ຳນ້ອງງົວກິນເນາະພີ່ນ້ອງ. ເຮົາຊິໄປເອົານ້ຳມາໃຫ້ນ້ອງງົວເດ້. ຕອນນີ້ຝົນກຳລັງຕົກລົງມາແລ້ວ ແຕ່ກໍເປັນຕາອີ່ຕົນນ້ອງງົວເຮົາເນາະ ເພາະວ່າເຮົາຍັງບໍ່ມີຄອກງົວໃຫ້ເພິ່ນຢູ່ເນາະ ໃຫ້ເພິ່ນເລາະຕາມເດີ່ນເລີຍພີ່ນ້ອງເອີຍ. ນີ້ ຝົນກຳລັງເລີ່ມຕົກລົງມາ. ສ່ວນສອງໂຕນີ້ ເຮົາໄປເບິ່ງສອງໂຕນັ້ນວ່າເພິ່ນຊິໃຫ້ຈັບຄືນ້ອງແດງບໍ່? ໄປໆ ມາເບິ່ງນຳກັນພີ່ນ້ອງ ວ່າສອງໂຕນີ້ຊິໃຫ້ຈັບບໍ່? ຝຣັ່ງນ້ອຍ ໂຕນີ້ນະ ອັນນີ້ຂຶ້ນຈົນຊິຮອດຕາເລີຍເນາະ. ຢາກແປງໃຫ້ເພິ່ນຢູ່ ແຕ່ເພິ່ນບໍ່ໃຫ້ຈັບພີ່ນ້ອງ. ດຽວປ້າມຸ້ຍລອງກ່ອນເດີ. ດຽວເອົາເຊືອກກ່ອນ. ໂຕນີ້ບໍ່ໄລ່ຊົນດອກຕິເນາະ. ດຽວຊິແປງເຊືອກໃຫ້ ຊິແປງເຊືອກໃຫ້ເດີ. ເຊືອກໂຕນີ້ແຂງໂພດຕິ ຂຶ້ນຈົນຊິທັບຕາເລີຍນີ້ຫາ. ຂ້ອຍແປງແບບໃດ ຂ້ອຍແປງບໍ່ເປັນ. ກະລິ່ງນີ້ນະ ແມ່ນເຈົ້າຂອງເພິ່ນເອົາມາໃສ່ເນາະພີ່ນ້ອງ ເພາະວ່າເຮົາກະຍັງບໍ່ແມ່ນເຈົ້າຂອງ ມີແຕ່ເບິ່ງແຍງໃຫ້ເພິ່ນເນາະ ເພາະວ່າເພິ່ນກະເລີ່ມມາເສີມຄວາມງາມໃຫ້ນ້ອງງົວທັງສາມໂຕເນາະ ເພາະວ່າເພິ່ນມີອັນນີ້ກະເລີ່ມມີສະເໜ່ ແລະກະໜ້າຮັກເພີ່ມຂຶ້ນເນາະພີ່ນ້ອງເນາະ. ສ່ວນແມວອັນ ພີ່ນ້ອງຄືຊິເຫັນແມວເນາະ ແມວອັນໂບນັດ ແມວນ້ອງນຸ້ຍ ນ້ອງນຸ້ຍຮັກແຮງແມວໂຕນີ້ຫາ ລົງທຶນຊື້ເສື້ອໃຫ້ນຸ່ງອີກພີ່ນ້ອງ ແມວໂຕນີ້ນະ. ແລະຕອນນີ້ເຮົາກໍໄດ້ເຟືອງນຳເນາະພີ່ນ້ອງ ເພາະວ່າອ້າຍໂຊກນະໄປຂໍເຟືອງຈາກເຮືອນໝູ່ເພິ່ນເນາະ. ອ້າຍໂຊກຊ່ວງນີ້ກໍມີຄວາມດຸໝັ່ນເດ້ພີ່ນ້ອງ ແບບວ່າຢາກໄປເອົາຟອກເອົາເຟືອງມາໃຫ້ນ້ອງງົວ. ຕອນນີ້ເຮົາກໍມີອັນເອົາເຟືອງມາປູໃຫ້ນ້ອງງົວນອນເນາະ. ນ້ອງງົວນີ້ເວລານອນນີ້ມີຄວາມສຸກຂະໜາດພີ່ນ້ອງ. ຂ້ອຍໄປກ່ອນເດີແດງ ຂ້ອຍໄປກ່ອນເດີ ເຈົ້າກິນຫຍ້າຢູ່ນີ້ເດີ ກຳລັງຊິເປັນສາວແລ້ວ. ຂາທັງສອງຂານີ້ມັກເຕະຂະໜາດພີ່ນ້ອງ. ມື້ວານນີ້ເຈົ້າຂອງມາໃສ່ກະລິ່ງກະໄຫຼເຕະເຈົ້າຂອງ ແຕ່ວ່າກະປົກກະຕິເນາະ ເຈົ້າຂອງບໍ່ໄດ້ຄ່ອຍມາ ດົນໆມາເທື່ອມາຈອບຫັ້ນນະ ເພິ່ນກະຍັງບໍ່ລຶ້ງໜ້າຕາເນາະ. ຂະໜາດປ້າມຸ້ຍນະ ກະບໍ່ໄດ້ຄ່ອຍໄດ້ຈູງເພິ່ນອອກດອກ ມີແຕ່ແມ່ສາວຄອນ ແລ້ວກະນ້ອງໂສ້ ແລ້ວກະນ້ອງນຸ້ຍເນາະ. ແຕ່ນ້ອງນຸ້ຍເຮົາກະຍັງບໍ່ທັນມາແຕ່ວຽງຈັນ ປະມານມື້ອື່ນມື້ຮືນີ້ແຫຼະເພິ່ນກະຊິມາເນາະ. ການທີ່ເພິ່ນໄປສຳພາດນະ ເຮົາກະຊິຖ້າຖາມເພິ່ນເອງວ່າ ເພິ່ນນະສຳພາດແບບໃດ ວ່າຊິຜ່ານບໍ່ ຫຼືວ່າເຫຼືອອີກຈັກຂັ້ນຕອນເນາະ ເພິ່ນຊິຜ່ານເນາະ. ເຮົາກະຖ້າມາລຸ້ນນຳກັນ ນ້ອງນຸ້ຍໃກ້ຊິມາແລ້ວ. ພີ່ນ້ອງ FC ຫຼາຍໆຄົນກະຄິດຮອດນ້ອງນຸ້ຍເນາະ ນ້ອງນຸ້ຍກະຄືຊິຄິດຮອດຄືກັນຫັ້ນແຫຼະເນາະ ເພາະວ່ານ້ອງນຸ້ຍເພິ່ນກະບໍ່ເຄີຍຈາກບ້ານໄປຫຼາຍມື້ແບບນີ້ເນາະ ຫາກະຄັ້ງແລກຂອງເພິ່ນເນາະ ທີ່ໄປຈາກບ້ານໄກ ແລະກະຫຼາຍມື້ອີກເນາະພີ່ນ້ອງ. ແລະສຳລັບຄລິບນີ້ເຮົາກະຊິຂໍຈົບໄວ້ພຽງເທົ່ານີ້ ຈັ່ງໃດກະຝາກໃຫ້ພີ່ນ້ອງ FC ເຂົ້າເບິ່ງເຂົ້າຊົມ ຢ່າລືມກົດ Subscribe ກົດໄລ ກົດແຊໃຫ້ຊ່ອງປ້າມຸ້ຍສາວລາວແດ່ເດີຈ້າ. ສະບາຍດີ ບາຍບາຍ.